ສະບາຍດີ. ອ້າວ ມື້ນີ້ຂ້າພະເຈົ້າຊິພາໄປເບິ່ງມິນິມາດອີກແຫ່ງໜຶ່ງເນາະ ທີ່ວ່າກຳລັງມາແຮງໃນຕອນນີ້ ອັນນັ້ນກໍຄືເຈມາດເນາະ ເຈມາດ ເຊິ່ງມາຕັ້ງດຳເນີນທຸລະກິດຢູ່ທີ່ປະເທດລາວ ໂດຍສະເພາະຢູ່ວຽງຈັນນີ້ ກະໄດ້ປະມານ 2-3 ປີແລ້ວບໍ່ເນາະ ປະມານນັ້ນເນາະ ປະມານນັ້ນແຫຼະ ຫຼືວ່າໜ້າຈະກວ່າ ກະບໍ່ຄ່ອຍແນ່ໃຈປານໃດເນາະ. ແຕ່ວ່າເລື່ອງການດຳເນີນທຸລະກິດ ເລື່ອງການເຕີບໃຫຍ່ຂ້ອນຂ້າງວ່າໄວເນາະ ສຳລັບເຈມາດນີ້. ສະນັ້ນ ຈະເປັນລັກສະນະແບບໃດນັ້ນ ເຮົາມາໄປເບິ່ງນຳກັນເລີຍເນາະ. ເອົາ ຕາມຂ້າພະເຈົ້າມາເດີ. ໄປທາງຊື່ໄດ້ເນາະ. ຊ່ວງນີ້ແມ່ນກຳລັງເປັນຊ່ວງທີ່ເລີກລາເລີກການເນາະ. ກວ່າຈະມາຮອດກໍພໍດີຄ່ຳເນາະ ບໍ່ວ່າກັນເດີ. ອັນນີ້ກໍແມ່ນເປັນມິນິມາດໜຶ່ງທີ່ວ່າຄົນໃຫ້ຄວາມສົນໃຈໃນການຊັອບປິງຫຼາຍເນາະ ຄົນນິຍົມຫຼາຍ. ຄືເກົ່າເນາະ FC ກໍບໍ່ສາມາດທີ່ຈະເຂົ້າໄປຖ່າຍຢູ່ໃນສະຖານທີ່ຫັ້ນໄດ້ເນາະ ເພາະວ່າບາງຮ້ານບາງຫຍັງເຂົາເຈົ້າກໍຕິດເປັນຮູບກ້ອງໄວ້ ບໍ່ໃຫ້ເຂົ້າໄປຖ່າຍກໍມີເນາະ ກໍເປັນສິດທິຂອງຮ້ານເຂົາເຈົ້າເນາະ. ສ່ວນສິນຄ້າຜະລິດຕະພັນຫຍັງຕ່າງໆນີ້ ກໍສ່ວນໃຫຍ່ກໍນຳເຂົ້າມາຈາກປະເທດໄທແຫຼະເນາະ ເປັນການສ່ວນໃຫຍ່ເລີຍນະ. ສ່ວນໂຕເຈມາດນີ້ແມ່ນໃຫ້ຜູ້ຄົນໃຫ້ຄວາມສົນໃຈ ຍ້ອນວ່າສ່ວນໃຫຍ່ສິນຄ້ານີ້ຂ້ອນຂ້າງລາຄາຖືກ ແຕ່ກໍຄຸນນະພາບຫຼາຍ ແຕ່ຢູ່ບ່ອນອື່ນກໍຄຸນນະພາບຄືກັນ. ເອົາ ສຳລັບຄລິບນີ້ກໍຊິເທົ່ານີ້ກ່ອນເນາະ ແລ້ວໂອກາດໜ້າຄ່ອຍພົບກັນໃໝ່. ຂໍຂັບລົດກັບບ້ານກັບເຮືອນກ່ອນເດີ. ຂອບໃຈທີ່ຕິດຕາມເນາະ ຂອບໃຈທີ່ກົດ Subscribe ແລ້ວພົບກັນໃໝ່.